ປັນຫຍັງຄືບໍ່ຢູ່ນຳລູກນຳຫຼານເນາະ ຄືຕ້ອງໄດ້ສ້າງຄອບຄົວໃໝ່? ຊີວິດຄົນເຮົາ ແລະ ຈິດໃຈຂອງຄົນເຮົາ ມັນກະຊິໃຫ້ມັນເຂົ້າໃຈຄືກັນໝົດກະບໍ່ຄື ວ່າຊີວິດຂອງຄົນເຮົາມັນກະບໍ່ມີຫຍັງແນ່ນອນ. ບາງຄາວຍາມເຈັບຍາມເປັນແນວໃດກະມີ. ຖ້າວ່າເຮົາຢູ່ຜູ້ດຽວ ລູກເຕົ້າລູກຫຼານຫັ້ນ ເຂົາກະເບິ່ງກະແຍງ ກະຮັກກະແພງ, ແຕ່ຊີວິດຄູ່ນີ້ມັນເປັນຄວາມສຳຄັນ ເຮັດໃຫ້ຈິດໃຈຄົນເຖົ້າຄົນແກ່ມັນມີຄວາມສະບາຍໃຈ. ຢູ່ບ່ອນໃດກະຖ້າມີຄວາມສະດວກສະບາຍໃຈ ລະບ່ອນຫັ້ນມັນເປັນສຸດຍອດຂອງຄວາມຄິດຜູ້ເຖົ້າເນາະ. ນີ້ບໍ່ທີ່ເພິ່ນເອີ້ນວ່າສາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟ້າຈາກ ພີ່ນ້ອງຕຽມ ມື້ນີ້ງານມັດຂໍ້ຕໍ່ແຂນ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ແລ້ວກະພິເສດອີກຢ່າງໜຶ່ງກໍຄື ເຮັດມັດແຂນຮັບແມ່ເຖົ້າໃໝ່ເນາະ. ນີ້ຄືແມ່ເຖົ້າໃໝ່ ແລ້ວກະພໍ່ເຖົ້າເພິ່ນໄດ້ສ້າງຄອບຄົວຕື່ມອີກເນາະ ສ້າງຄອບຄົວໃໝ່ ວັນເຖົ້າວັນແກ່. ໂອ້ ເຈົ້າວ່າມີເປັດມີໄກ່ ມີຫົວໝູຫ່າ ມີໜາໝູແກ້ວໝູສີ ໂຕງາມແລະ ຈັ່ງວ່າມາທຳບຸນສູ່ຂວັນ ໃຫ້ຕາໃຫ້ນາຍ. ໂອ້ ຈັ່ງວ່າມື້ເວລາ ຈັ່ງວ່າລູກເອົາສາຫຼານນາສວນ ບໍ່ມີຍັງໄດ້ຫາ ບໍ່ມາຍັງໄດ້ຊອກ. ໂອ້ ຈັ່ງວ່າເຈົ້ານີ້ແລະກະໄດ້ມາທຳບຸນສູ່ຂວັນ ໃຫ້ຕາໃຫ້ນາຍ ຈັ່ງວ່າເຈົ້ານີ້ແລະກະລູກເທົ່າກັບລູກເປັນແມ່ ລູກເທົ່າກັບແມ່ ເປັນຕາເປັນນາຍ. ໂອ້ ຈັ່ງວ່າເປັນມາຍາມໃດ ຕັກເປັນມາເປັນຕອນຍາມໃດ ໂອ້ຍ ປ້ອນໄຂ່ບໍ? ໂອ້ ຈັ່ງວ່າເຈົ້ານີ້ແລະກະຫາຢູ່ເຈົ້າ ໂອ້ ຈັ່ງວ່າ ໂອ້ຍ ຈັ່ງວ່າເປັນໝູເປັນໝູ ໂອ້ ຈັ່ງວ່າເປັນໝູ ເອົາແຕ່ມ່ວນ ຍັງຫາພໍ່ລ່າມບໍ່ໄດ້ ຊິໃຫ້ລູກເຂີຍເປັນລ່າມກໍບໍ່ໄດ້ບໍ? ພໍ່ລຸງໄຂ່ ໃຫ້ລູກເຂີຍລະເປັນພໍ່ລ່າມມາປ້ອນໄຂ່. ໂອ້ ຈັ່ງວ່າບໍ່ມີຫົວຕີຕາປາປີຕີເລີຍ ເນາະ ພີ່ນ້ອງເອີຍ ກະເປັນຮີດຄອງເນາະ ກະຄືບໍ່ຕຽງວ່າແຫຼະ ກະເຮັດມັດແຂນສົ່ງທ້າຍປີເກົ່າຕ້ອນຮັບປີໃໝ່ເປັນຫຼັກເນາະ ແລ້ວກະພໍດີພໍ່ເຖົ້າເພິ່ນກະເອົາແມ່ເຖົ້າໃໝ່ມາ ກະເລີຍເຮັດມັດແຂນຢູ່ໃນງານອັນດຽວເນາະ ພໍໄດ້ມີຄູ່ ມີຄູ່ມີຄຽງບັ້ນທ້າຍຊີວິດຂອງເພິ່ນ. ອ້າຍນ້ອງປ້ອງປາຍກໍມາເປັນສັກຂີພະຍານ. ມີແຕ່ສາວຫຼັກສາວຈົນເບິດເລີຍ ອັນນີ້ກໍໄດ້. ໂອ້ ຈັ່ງວ່າກິນ ໂອ້ ຈັ່ງວ່າກິນປີນີ້ເຮົາກໍປີໜ້າກິນມານີ້ກໍປາໝຶກປີລຸງ ຈັ່ງວ່າຕັ້ງການນີ້ວ່າລົດ ຕັ້ງການນີ້ວ່າພັດທະນາ. ໂອ້ ຈັ່ງວ່າຄືແມ່ນງ່າຍ ປາກາ ປາກາ ຈັ່ງວ່າປາກາເມືອງຫວຽດ ໄດ້ລາວ ປາກາເມືອງໄທ ໄດ້ປີ ໄດ້ປີ ໄດ້ຫາເມືອງ. ໂອ້ ຈັ່ງວ່າເງິນໄຫຼມາເງິນໂດລາໄຫຼເຮົາແກ້ວລາໄຫຼແລ້ວ. ໂອ້ ຈັ່ງວ່າໂດລາມີລູກຄຸນລາກິລາມີລູກມີຕາມາມີລູກນີ້. ໂອ້ ຈັ່ງວ່າໂດລາໄປໄປໄປເພິ່ນ ພໍ່ເຖົ້າອາຍຸເພິ່ນພໍດີ 70 ປີ ປີນີ້ເນາະ. ແມ່ເຖົ້າໄດ້ເສຍໄປຫຼາຍປີລະ. ມື້ນີ້ກໍເລີຍຕັດສິນໃຈເອົາແມ່ເຖົ້າ ຮັບແມ່ເຖົ້າໃໝ່ມາເປັນຄູ່ຊີວິດຂອງເພິ່ນເນາະ. ກໍບໍ່ວ່າກັນເນາະພີ່ນ້ອງເນາະ ເພາະວ່າຄົນເຮົາຈະຢູ່ຄົນດຽວ ຢູ່ຄົນດຽວນີ້ກໍ ມັນກໍຍາກແຫຼະເນາະ. ລູກຫຼານກໍມີຄອບມີຄົວຂອງແຕ່ລະຄົນແຫຼະ ເພິ່ນກໍມີເຮືອນມີຊານ ທີ່ນີ້ກໍຕ້ອງມີຜູ້ແຕ່ງເຂົ້າແຕ່ງນ້ຳສູ່ກິນຢູ່ແລ້ວ. ຕອນນີ້ກໍຖືວ່າໝໍອາກະເຮັດແບບງ່າຍໆ ສຳເລັດແລ້ວເນາະ. ຄືຕອນນີ້ຫາລູກຫຼານ ຫຼືວ່າອ້າຍນ້ອງທຸກຄົນມາຫຸ້ມມາຕອມຈັ່ງຊີ້ເນາະ ເພິ່ນກະດີມົກດີໃຈພີ່ນ້ອງ ຜູ້ເຖົ້າຜູ້ແກ່ເພິ່ນກະດີມົກດີໃຈທີ່ລູກຫຼານອ້າຍນ້ອງໄດ້ມາເຮັດທຳບຸນສູ່ຂວັນໃຫ້ເນາະ ບໍ່ວ່າຈະເປັນການສ້າງຄອບຄົວຕື່ມອີກໃນບັ້ນປາຍຊີວິດເນາະ ເຖິງວ່າຫຼາຍຄົນກໍຊິຄິດວ່າຄືບໍ່ຢູ່ນຳລູກນຳຫຼານກໍໄດ້ວ່າຊີ້ເນາະ ເຮົາກໍເວົ້າບໍ່ໄດ້ພີ່ນ້ອງ ເພາະວ່າຢູ່ນຳລູກນຳເຕົ້າ ຢູ່ນຳລູກນຳຫຼານ ມັນກໍບໍ່ຄືຢູ່ນຳຄົນທີ່ຮູ້ຈິດຮູ້ໃຈ ຄົນທີ່ປະລະບັດພັດສີ ຫຼືວ່າເບິ່ງແຍງກັນ ອັນນີ້ກໍເຂົ້າໃຈນຳເນາະ. ພິທີມັດແຂນຮັບແມ່ເຖົ້ານຳ ຮັບແມ່ເຖົ້າໃໝ່ແດ່ ແລ້ວກະເຮັດມັດແຂນສົ່ງທ້າຍປີເກົ່າຕ້ອນຮັບປີໃໝ່ພ້ອມກັນເລີຍ. ຜູ້ເຖົ້າເພິ່ນຖາມກັນແນວນີ້ໄດ໋ ມີແຕ່ຖາມວ່າຫັນຢູ່ບໍ່ໂລດ. ອ້າຍນ້ອງ ເຂົ້າໃຈຢູ່. ເຈັບຂາແລ້ວ. ຍັງເຂີຍຜູ້ດຽວ. ເອົາ ພີ່ນ້ອງ ກະດຽວ ດຽວຫຼັງຈາກທີ່ພວກເຮົາໄດ້ເຮັດມັດຂໍ້ຕໍ່ແຂນ ມັດຂໍ້ຕໍ່ແຂນກັບຮັບແມ່ເຖົ້າໃໝ່ແລ້ວ ດຽວພວກເຮົາກໍຊິ ໃຫ້ໄປກອງເບິ່ງຂອງເພິ່ນເດ້. ອັນນີ້ຜູ້ໃດກໍຝາກມາຊ່ອຍ? ປ້າກອງ ປ້າກອງ ວຽງຈັນ ວຽງຈັນ ຝາກມາຊ່ອຍ. ຮອດແລ້ວເດີ ຫຼັກ 20 ຮອດແລ້ວ ຕົວແທນຈຳໜ່າຍ. ດຽວເຮົາກໍຊິ ເຮັດພິທີສຸມມາປີໃໝ່ໃຫ້ກັບພໍ່ເຖົ້າແມ່ເຖົ້າເນາະ ພີ່ນ້ອງເນາະ ບາດນີ້ເນາະ. ເອົາງາມໆເລີຍເດີ. ຫວານເດ້ ອັນນີ້ບໍ່ແມ່ນໃສລຸງໃສຕາເດ້. ໄອ້ນ້ຳໄປໃສອີກແລ້ວ ໄອ້ນ້ຳນະ? ເປັນພິທີກອນໃຫ້ກໍໄດ້. ໄອ້ນ້ຳເດ້. ເອີ ຄືກອງຊົ່ວຄາວ. ໄອ້ນ້ຳໄປໃສ? ໄອ້ນ້ຳ. ລູກຫຼານເນາະ ກຳລັງກະກຽມ ສຸມມາສຸມມາ ພໍ່ເຖົ້າແມ່ເຖົ້າ ໃກ້ຈະຮອດປີໃໝ່ ບໍ່ປະຮີດໃຫ້ນ້ອງ ບໍ່ປະຂອງໃຫ້ເຕົ້າ ກະກຽມຂັນສຸມມາຕາມຮີດຕາມຄອງ. ຈັ່ງວ່າສັກກໍຕູບໄມ້ໄຜ່ຫຼຽມນາງ ສັກກໍຕູບໄມ້ຫູມາສາຫຼຽມບາດ ຈັ່ງວ່າມືດບາດສັ່ນ ຢາກກ້ອນເມືອງຖອນຢ່າຫືນ. ຈັ່ງວ່າເຮີມັນຄືໄມ້ແກ່ນອນຟັງຢູ່ນຳຕາ ແລະ ຈັ່ງວ່າເຈົ້ານີ້ແລະກະມືລູກມືຫຼານ ຈັ່ງວ່າເຮີກວ້າງມືວ່າງ ຄືນາມືຄືການສຶກສາໄລຍະຕົວພານ. ຈັ່ງວ່າເຈົ້ານີ້ແລະກະເຮີມືລູກມືຫຼານ ຈັ່ງວ່າປະຕັງເຮີ ສາທຸ. ຈັ່ງວ່າເຈົ້ານີ້ແລະກະຄືຕາຄືນາຍ ຈັ່ງວ່າເຈົ້ານີ້ແລະກະໄດ້ມາມືລູກມືເຕົ້າ ຈັ່ງວ່າມີນ້ຳຫູນ້ຳຫອມ ມາຫົດມາສົງໃຫ້ພໍ່ໃຫ້ແມ່ ຈັ່ງວ່າເຮີເຖົ້າເກົ່າເປັນແມ່ ເຖົ້າເກົ່າແກ່ເປັນຕາເປັນນ້ຳເປັນໄຟ ຢ່າໄດ້ຕັກເປັນລຳເປັນຕອນ ຢ່າໄດ້ໂກນ. ຈັ່ງວ່າເຮີເປັນຕົງໂພຕົງໂຮມ ຈັ່ງວ່າຫຼຽມນາເຮີມີພອນບໍ່ມີ ມັດເຂົ້າມັດແຂນເດີເຈົ້າ ພໍ່ແມ່ ເຈົ້າບໍ່ໄດ້ຄຸນທັງນ້ອງທັງນຸ່ງ ເປັນໂຮມໂພໃສ່ໃຫ້ລູກໃຫ້ຫຼານນະ ຈະໄປແລ້ວມີແຕ່ຄວາມສຸກຄວາມສະບາຍໃຈ ຄືອັນນັ້ນໄດ້. ຄຳສຸດທ້າຍ ຢ່າຄິດອັນເລີຫຼາຍ. ພໍ່ເຖົ້ານີ້ເຮັດຄັກແທ້. ກຳແກ້ມ ກຳແກ້ມ. ອ່ະ ດຽວຕໍ່ໄປນະ. ຊິໄດ້ເມຍໄວໆ. ດີມີແຮງເດີ ເຈັບໄຂ້ເດີ. ໂອ້ ພໍ່ເຖົ້າ ເຮັດຫຍັງຢູ່ເນາະ ພໍ່ເຖົ້າເນາະ? ເອົານ້ຳຕົ້ມ ນ້ຳອີ່ແມ່ ນ້ຳ ເອົານ້ຳ ນ້ຳ ນ້ຳ ໂອເຄ. ປ້າເຮົາຢູ່ພີ້ ປ້າຄົນງາມ. ບໍ່ຮູ້ຊື່ລຸງ ລຸງມາຊ່ອຍກໍໄດ້ ໄດ້ຖາມດຽວ ຖາມແລ້ວ. ໄປລູກ ຢູ່ໄປ ດຽວໄປສົ່ງພໍ່ເຖົ້າໄປລູກໄປ. ໄປລູກໄປ ເຂົ້າໄປ ໄປລູກ. ມາແຕ່ແມ່ເຖົ້າກັນເນາະ. ຕ້ອງຂວັນກ່ອນ ຕ້ອງຂວັນນຳພໍ່ນຳອຸ້ຍກ່ອນ ໃຫ້ຢູ່ດີມີແຮງ ຢູ່ເຖົ້າຢູ່ແກ່ ໝັ້ນຄົງ ຄົນຢູ່ແກ່ເດີ ເຖົ້າແກ່ນຳເດີເດີ. ເອົາ ລຽບຮ້ອຍເນາະພີ່ນ້ອງ ການສົມຮຸດສົມມາ ແລ້ວກະມັດຂໍ້ຕໍ່ແຂນເນາະ. ອັນນີ້ໃນນາມລູກຫຼານ ຢາກຖາມຊື່ໆດອກເນາະວ່າ ຄືຫຼາຍຄົນເຫັນຄລິບກະຊິຖາມແລ້ວວ່າ ເປັນຫຍັງຄືບໍ່ຢູ່ນຳລູກນຳຫຼານເນາະ ຄືຕ້ອງໄດ້ຄິດສ້າງຄອບຄົວໃໝ່ບັດເຖົ້າວ່າຊີ້ນະ. ອັນນີ້ເວົ້າເພື່ອຄົນບໍ່ເຂົ້າໃຈເນາະ ຢາກໃຫ້ຮູ້ຄວາມຮູ້ສຶກ. ອັນນີ້ກະຊິເວົ້າຕາມທັດສະນະຄວາມເຂົ້າໃຈຂອງໃຜມັນເນາະ. ຊັ້ນ ລູກຫຼານຫຼາຍຄົນເຂົາອາດຈະສົນໃຈ ຫຼືວ່າຜູ້ເຂົ້າໃຈແນວໃດກໍມີ ຄົນເຮົາຫັ້ນນະ. ບາງຄົນເຂົາກໍຊິເຂົ້າໃຈວ່າ ໂອ້ ເຖົ້າແກ່ສ່ຳນີ້ແລ້ວ ເປັນຫຍັງຍັງຫານຸກຫາເມຍ ຫາຄູ່ຫາຄີມເນາະ. ໂດຍ ອັນນີ້ກໍຢາກຝາກຝັງໃຫ້ໝູ່ເພື່ອນທັງຫຼາຍ ແລະ ລູກຫຼານ ໃຫ້ເປັນຄວາມຄິດຕື່ມອັນໜຶ່ງວ່າ ຊີວິດຄົນເຮົາ ແລະ ຈິດໃຈຂອງຄົນເຮົາ ມັນກະຊິໃຫ້ມັນເຂົ້າໃຈຄືກັນໝົດກໍບໍ່ຄື ແຕ່ບໍ່ຄືກໍຢ່າ ຂ້າພະເຈົ້າລະຄິດວ່າຄົນເຮົາເນາະ ອາຍຸແກ່ມາແລ້ວ ຖ້າວ່າມັນຈຳເປັນຂາດຄູ່ຂາດຄີມນີ້ ຄວາມຈຳເປັນກະຫຼາຍຄົນກະຊິເຂົ້າໃຈນຳວ່າ ຊີວິດຂອງຄົນເຮົາມັນກະບໍ່ມີຫຍັງແນ່ນອນ. ມື້ໃດການປ່ຽນແປງໄປແນວໃດກໍມີ. ຍາມເຈັບຍາມເປັນ ຍາມຄືສາສະໜາເພິ່ນເຄີຍສັ່ງສອນໄວ້ວ່າ ເຄີຍບອກໃຫ້ສະຕິເຕືອນໃຈຮູ້ວ່າ ເກີດແກ່ເຈັບຕາຍມັນເປັນຂອງທຳມະດາ. ຈັ່ງຊັ້ນຄົນເຮົາເຖົ້າແກ່ມາ ບາງຄັ້ງບາງຄາວ ຍາມເຈັບຍາມເປັນແນວໃດກໍມີ. ຖ້າວ່າເຮົາຢູ່ຜູ້ດຽວ ລູກເຕົ້າລູກຫຼານຫັ້ນ ເຂົາກະເບິ່ງກະແຍງ ກະຮັກກະແພງ ແຕ່ຊີວິດຄູ່ນີ້ມັນເປັນຄວາມສຳຄັນ ເຮັດໃຫ້ຈິດໃຈຄົນເຖົ້າຄົນແກ່ມັນມີຄວາມສະບາຍໃຈ ຢູ່ບ່ອນໃດກະຖ້າມີຄວາມສະດວກສະບາຍໃຈ ລະບ່ອນຫັ້ນມັນເປັນສຸດຍອດຂອງຄວາມຄິດຜູ້ເຖົ້າ. ເນາະ. ຄືເວົ້າມາຕອນຕົ້ນນັ້ນແຫຼະ ວ່າເລື່ອງຊີວິດຄົນແກ່ແລ້ວຮອດນີ້ແລ້ວ ເຖິງຂັ້ນນີ້ແລ້ວ ແລ້ວບໍ່ມີຫຍັງແລ້ວ ແນວຄິດຢາກໄດ້ ຢາກດີ ຢາກມີ ຢາກຮັ່ງ ຫຼືໄປຄິດໄປກວ້າງໆໄກໆ ກໍບໍ່ມີຫຍັງແລ້ວ ມີແຕ່ວ່າຊີວິດຍັງຢູ່ມື້ໃດ ຍັງຫາຍໃຈຢູ່ມື້ໃດ ກໍລູກເຕົ້າລູກຫຼານຍັງຮັກຍັງແພງ ຍັງເບິ່ງຍັງແຍງ ແລະ ມີຄູ່ຊີວິດເບິ່ງແຍງກັນ ລະຖືວ່າດີທີ່ສຸດນະ ຄວາມຄິດຂອງຜູ້ເຖົ້າເນາະ. ແຕ່ຜູ້ເຂົ້າໃຈແນວໃດກໍບໍ່ວ່າກັນ ບາງຄົນເຂົາກໍ ໂອ້ຍ ຢູ່ຜູ້ດຽວກໍສະບາຍ ກໍບໍ່ເປັນຫຍັງ ຕ່າງຄົນຕ່າງແນວຄິດ ຕ່າງຄົນຕ່າງຄິດ. ແຕ່ສຳລັບເຮົາບັດຄິດ ແລະ ເຂົ້າໃຈໄປແນວໜຶ່ງວ່າ ຖ້າຂາດຄູ່ຊີວິດ ຖືວ່າຊີວິດບໍ່ມີຄວາມໝາຍແລ້ວ. ຢູ່ກະວັງກະເວໄປກະ ໃຫ້ເຂົ້າໃຈບ່ອນສຸດໆມັນວ່າ ຢູ່ແນວໃດກະຕາຍ. ຊີວິດເຮົາມີຄວາມສຸກກະຕາຍ ຢູ່ທຸກກະຕາຍ. ຈັ່ງຊັ້ນ ຍາມໃດເຮົາຍັງມີຊີວິດຢູ່ ກະຢາກໃຫ້ມີຄວາມສະບາຍໃຈເທົ່ານັ້ນ. ໂດຍ ເນາະ ພີ່ນ້ອງເອີຍ ກະເຫັນຄວາມສຳຄັນໄດ໋ ເພາະວ່າລູກຫຼານ ແມ່ນຢູ່ວ່າຢູ່ນຳລູກນຳຫຼານກໍໄດ້ ແຕ່ວ່າກໍບໍ່ໄດ້ຢູ່ນຳທຸກເວລາຄືຄູ່ຊີວິດເນາະ. ຍົກຕົວຢ່າງຄືລູກຫຼານອາດຈະມີວຽກມີງານອີ່ຫຍັງ ຜູ້ທີ່ແຕ່ງຢູ່ຄົວກິນກໍຄືເຈົ້າກໍຕ້ອງໄດ້ງົມຜູ້ດຽວຫັ້ນລະ. ມັນເປັນພາລະຂອງໃຜມັນຢູ່ແລ້ວ ລູກເຕົ້າລູກຫຼານກໍໄດ້ນະ. ເອົາ ລູກຫຼານມາມື້ນີ້ກໍເຫັນດີ ຍິນດີ ແລ້ວກໍເຄົາລົບນັບຖືກັບການຕັດສິນໃຈ ແລ້ວກະຍິນດີຕ້ອນຮັບແມ່ເຖົ້ານີ້ແຫຼະ ກະໃຫ້ມາເປັນແມ່ ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕະຫຼອດໄປຫັ້ນແຫຼະ. ມີຫຍັງກະເວົ້າວ່າກັນ ນີ້ກະດ້ວຍຄວາມຍິນດີຈາກໃຈເລີຍແຫຼະ ໂຕນີ້ເນາະແມ່ເຖົ້າເນາະ. ແມ່ເຖົ້າກໍຢາກມາຢູ່ເປັນຄູ່ ເພື່ອເປັນຄູ່ຊີວິດ ເປັນຄູ່ອັນປາກຄູ່ລົມເນາະແມ່ເຖົ້າ. ແມ່ເຖົ້າຢູ່ພຸ້ນ ຢູ່ນຳໃຜແມ່ເຖົ້າ ຢູ່ພຸ້ນ ຢູ່ບ້ານ? ລູກຊາຍ ລູກຊາຍກໍເຍີະແລ້ວວ່າຊັ້ນຊະເນາະ. ລູກຊາຍກໍ ຊາຍອາຍຸ 30 ກວ່າປີແລ້ວ. ຄັນວ່ານະ ຕາມທັດສະນະກໍຖືວ່າດູແລຕົວເອງໄດ້ແລ້ວ ດູແລຕົວເອງໄດ້ແລ້ວ. ແມ່ນແຫຼະ ແມ່ເຖົ້າເອີຍ ກໍຝາກພໍ່ເຖົ້ານຳ ຝາກເບິ່ງຝາກແຍງແທນລູກເຕົ້າ. ລູກເຕົ້າກໍຄືເຫັນນີ້ແຫຼະ ກໍຄອບຄົວລູກກໍເປັນຕ່ອງໂສ້ວ່າຊັ້ນຊະເນາະ. ແຕ່ວ່າພວກເຮົາກໍບໍ່ໄດ້ປະໄດ້ຖິ້ມພໍ່ແມ່ດອກ ກໍເບິ່ງແຍງ ແຕ່ມັນກໍບໍ່ສ່ຳຄູ່ຊີວິດຄືພໍ່ວ່າຫັ້ນແຫຼະ. ຈັ່ງໃດກໍຂໍໃຫ້ຢູ່ເຖົ້າຢູ່ແກ່ນຳດຽວເດີ ສາທຸ. ນີ້ເຮົາຍັງວ່າມື້ງາມຍາມດີ ໄປຕຸ ເດືອນດີປີເມີລູກເຕົ້າ ເຂົ້າມາທຳບຸນສູ່ຂວັນເຮີ ເຂົ້າອີກຂວັນເຮີ ແລ້ວສອງມາກໍເປັນເດືອນດີປີເມີໄດ້ ຜູ້ເຖົ້າເມີນີ້ມາ ອັນນ່າ ໄດ້ເພິ່ງຫາສະຫງ່າຮອດບຸນສົງບຸນປາກ ມາອຳມາລາບາສີສູ່ເຂົ້າສູ່ຂວັນກໍສຳເລັດເສັດສິ້ນແລ້ວ. ດຽວນີ້ກໍບໍ່ມີອະເລີ ກໍມີເງິນສອງສາມມາທັງຜູກແຂນເຮີ ຕັ້ງແຕ່ນີ້ຕໍ່ໄປກໍເຮີ ໃຫ້ລູກໃຫ້ຫຼານບ້ານເມືອງໄດ້ມີບ່ອນ ໃຫ້ຫຼັງມີບ່ອນປະ ໜ້າມີບ່ອນທາງ ໃຫ້ໄດ້ມີບ່ອນພາອາໄສແຕ່ ງານເນາະພີ່ນ້ອງ. ໂອ້ ແມ່ນຫຍັງນີ້ ທາງໜ້າ ຢືນໂພສກາຍການພິທີເນາະ ເປັນໜ້າແຕ່ຜູ້ໃດໄດ້ຮັບຊາບວ່າຜູ້ໃດເປັນໄອ້ ຜູ້ໃດເປັນເຂີຍເນາະ. ພີ່ນ້ອງ ຕໍ່ໄປນີ້ແມ່ນຂໍທ່ານພາເຂີຍເນາະ ໄດ້ຄຳນັບພັກກ່ອນ. ມີຄວາມສຸກ ຈາກເມື່ອກ່ອນກໍບໍ່ທັນເປັນສັກຂີພະຍານ ປັດຈຸບັນໄດ້ເປັນສັກຂີພະຍານ ແລ້ວກໍຂໍເຊີນທ່ານເຂີຍໃໝ່ ຄຳນັບພັກກ່ອນ ເຂີຍໃໝ່ ຄຳນັບພັກກ່ອນກ່ອນເດີ ກ່ອນຊິກ້າວເຂົ້າໄປສູ່ພິທີກັນ. ໜຶ່ງ ສອງ ສາມ ລະບົບນີ້ເປີດເປັນພິທີ ອັນນີ້ກະເດີນທາງມາເຖິງຕອນທ້າຍຂອງລາຍການແລ້ວເນາະ ພີ່ນ້ອງເນາະ. ສຳລັບຄວາມຄິດສ່ວນໂຕຂອງບ່າວຕາຄຳ ໃນການໃຫ້ພໍ່ເຖົ້າແຕ່ງງານໃໝ່ໃນຄັ້ງນີ້ ກະເພື່ອເປັນຄວາມສຸກຂອງເພິ່ນເນາະ ພີ່ນ້ອງເນາະ. ເຮົາກະຫ້າມບໍ່ໄດ້ ເພາະວ່າການໃຊ້ຊີວິດຄູ່ ຄູ່ໃຜຄູ່ລາວ ຄອບຄົວໃຜຄອບຄົວລາວ ເຖິງວ່າພໍ່ແມ່ຊິເຖົ້າຊິແກ່ສ່ຳໃດແລ້ວ ແຕ່ລູກຫຼານກໍເບິ່ງແຍງຮັກແພງຄືເກົ່າ ແຕ່ມັນກະບໍ່ສ່ຳກັບຄູ່ຫົວຜົວເມຍ ການເບິ່ງແຍງກັນແບບຜົວເມຍ ແບບຄອບຄົວເນາະ. ຄັນຊັ້ນແລ້ວ ບ່າວຕຽງຄຳພ້ອມດ້ວຍຍາດຕິພີ່ນ້ອງລູກຫຼານທຸກຄົນ ຈຶ່ງໄດ້ຕົກລົງກັນວ່າໃຫ້ເພິ່ນແຕ່ງງານໃໝ່. ສຳລັບ EP ນີ້ ມາຮອດນີ້ ບ່າວຕຽງຄຳຂໍປິດທ້າຍລາຍການໄວ້ພຽງສ່ຳນີ້ກ່ອນ. ຂໍຂອບໃຈ.